ສະບາຍດີ ສະຫວັດດີຄ່ະ ຍິນດີຕ້ອນຮັບເຂົ້າສູ່ເງິນ Channel ເນາະ ກໍຄືຊ່ອງນ້ອງເງິນເນາະ ບໍ່ວ່າຈະເປັນແຟນເພຈ ແລ້ວກະຢູທູບເບີເນາະທຸກຄົນ. ກວ່າຊິເປັນຢູທູບເບີໄດ້ເນາະ ເກືອບຈະບໍ່ໄດ້ເປັນຂາກ້ອງກະອີສັງ ມັນຄືເປືອງແທ້ທຸກຄົນ. ທຸກຄົນນີ້ກະຕື່ນມາກະຊິຫົວຫຍຸ້ງຫົວຟູ ອັນນີ້ກະຄືແບບວ່າ ໂອ້ ອາບນ້ຳຮຽບຮ້ອຍແລ້ວເດີທຸກຄົນ. ມື້ນີ້ນ້ອງເງິນກະຊິມາຈັດຫ້ອງເດີທຸກຄົນ ຈັດຫ້ອງກະຊິມາຣີວິວດອກໄມ້ເນາະ ດອກໄມ້ຫຍັງກະ ດອກໄມ້ພໍ່ໃຫຍ່ວັນໃຫ້ເນາະ. ອັນນີ້ກະຄືອັນດອກໄມ້ພໍ່ໃຫຍ່ວັນໃຫ້ເດີ ປີແລກກະຊິ ອັນນີ້ກະຄືຮູ້ຈັກກັນແລກໆ ທຸກຄົນ ຮູ້ຈັກກັນແລກໆ ແລ້ວກະນັດເພິ່ນມາໃນໂລຕັສເນາະ. ນ້ອງເງິນກະເປັນຄົນທີ່ມັກກະຕຸກກະຕາ ແຕ່ກະບໍ່ມີຜູ້ໃດຊື້ໃຫ້ເນາະ ກະເລີຍເພິ່ນມາ ເພິ່ນກະແອ່ນກັນມາປະມານນັ້ນ ຕອນແລກເດີທຸກຄົນ ກະ 1 ອາທິດເນາະ ກະເລີຍນັດມາເຫັນໜ້າ. ໂອ້ ນ້ອງເງິນກະນັດມາໃກ້ໆ ບ້ານແລ້ວເນາະ ນ້ອງເງິນກະຢ້ານເດ້ຊັ້ນ. ມາແລ້ວກະນີ້ ເພິ່ນກະເລີຍໃຫ້ກາຕູນເນາະ ໃຫ້ກາຕູນມາໜຶ່ງຕົວ. ນ້ອງເງິນກະ ໂອ້ຍ ເປັນທີ່ລະລຶກທຸກຄົນເອີຍ ລັກຂະໜາດ ແຕ່ກະເພິ່ນກະບໍ່ເບິ່ງຊະ ຂາແຂງເຂົາເນ່ຍ ບໍ່ເບິ່ງຊະ ກະຊິຂາດ. ພໍມາຮູ້ກະໄດ້ປີໜຶ່ງແລ້ວ ໂອ້ຍ ແຂ້ງກະຂາດ ຂາກະຂາດ ກະບໍ່ເປັນຫຍັງເນາະ ກະລັກຄືເກົ່າ. ກະຊິມາໄວ້ເນ່ຍ ກະຍັງບໍ່ໄດ້ເອົາໄປຊັກລະ. ແລ້ວກະຜ່ານມາເນາະທຸກຄົນ ຜ່ານມາກະເດືອນກຸມພາເນາະ ເພິ່ນກະຊິໃຫ້ດອກກຸຫຼາບອັນນີ້ລະ. ດອກກຸຫຼາບອັນນີ້ກະເພິ່ນໃຫ້ມາເດ້. ອັນນີ້ກະຄືດອກແລກ ປີແລກ ຄັ້ງແລກໃນຊີວິດຂອງນ້ອງເງິນ. ອັນນີ້ກະ ໂອ້ຍ ແພງຂະໜາດ ນ້ອງເງິນນະ ແບບວ່າ ນ້ອງເງິນນະຢາກໄດ້ເງິນເປັນດອກກຸຫຼາບແນວນີ້ ແຕ່ວ່ານ້ອງເງິນນະເຮັດບໍ່ເປັນ ແລ້ວກະນ້ອງເງິນກະຢາກໄປຫາຊື້ຢູ່ ແຕ່ວ່າມັນບໍ່ມີເນາະ. ອັນນີ້ເພິ່ນກະໄປຈ້າງໃຜເຮັດເນາະ ເພິ່ນກະ ໂອ້ ເອົາໃຈໃສ່ຢູ່ເດ້ທຸກຄົນ. ຜ່ານໄປເນາະ ປີທີ 2 ມາເພິ່ນກະສົງໄສຊິບໍ່ມີເງິນໃຫ້ລະບາດນີ້ເນາະ. ແມ່ເພິ່ນກະເລີຍໄປຊື້ອັນນີ້ມາເນາະ. ໂອ້ ອັນນີ້ກະແພງຢູ່ເດ້ທຸກຄົນ ກະຊິໃຫ້ເປັນດອກກຸຫຼາບເງິນ ຫຼືວ່າຊິໃຫ້ເປັນດອກກຸຫຼາບອີ່ຫຍັງກະແລ້ວແຕ່ເດີ ນ້ອງເງິນນະບໍ່ໄດ້ຊື້ ບໍ່ໄດ້ໃຊ້ເດີທຸກຄົນ. ເນ່ຍ ນ້ອງເງິນກະເກັບມາ ກະປີນີ້ກະປີທີ 4 ແລ້ວເດ້ທຸກຄົນ. ປີທີ 4 ແລ້ວເດ້ 4 ປີແລ້ວ ດອກກຸຫຼາບອັນນີ້ ນ້ອງເງິນກະເກັບເປັນທີ່ລະລຶກໄວ້ ແລ້ວກະຕໍ່ມາກະປີທີ 2 ເພິ່ນກະໃຫ້ອັນນີ້ເດ້. ເພິ່ນກະໃຫ້ອັນນີ້ ແລ້ວກະຕໍ່ມາເນາະ ປີທີ 3 ເນ່ຍ ເພິ່ນກະຊິໃຫ້ອັນນີ້ກັບອັນນີ້ເດ້ທຸກຄົນ. ນີ້ ຈັກແມ່ນຫຍັງ ເພິ່ນກະບໍ່ຄ່ອຍຫວານ ບໍ່ຄ່ອຍແຫວວນຳໝູ່ດອກ ແຕ່ວ່າເດືອນກຸມພາກະໄດ້ນຳເຂົາຢູ່. ປີທີ 3 ມາເພິ່ນກະໃຫ້ສອງອັນນີ້ລະ. ປີທີ 4 ເນາະ ປີທີ 4 ກະນີ້ລະທຸກຄົນ ໄດ້ນ້ອງຈິງຈັງ ກະ ໂອ້ຍ ກະເວົ້າມາກະເນາະທຸກຄົນ ກະສ່ຳເດັກນ້ອຍ 3 ຂວບເອົາໂລດ. ບໍ່ຈັກດອກໄມ້ ບໍ່ຈັກກາຕູນອີ່ຫຍັງກະມີເບິດ. ອັນນີ້ກະຄືເປັນຄວາມລັກເນາະທຸກຄົນ ກະຫຼາຍໆຄົນກະຊິຢາກຮູ້ເນາະວ່ານ້ອງເງິນຮູ້ຈັກກັນໄດ້ຈັ່ງໃດ ກະຄອມເມັນມາກະໄດ້ເດີ ດຽວຄລິບຕໍ່ໄປກະຊິມາເລົ່າໃຫ້ຟັງເດີ. ນ້ອງເງິນກະຊິຈັດໄວ້ແບບນີ້ລະ. ນ້ອງຈິງຈັງອັນນີ້ກະ ໂອ້ຍ ຢາກໄດ້ແຮງອີ່ຫຼີ ຄືມັກອີ່ຫຼີ. ກະຊິມາໄວ້ນີ້ ນີ້ກະ ກັບຜູ້ຍິງເຮົາກະແບບນີ້ແຫຼະເນາະທຸກຄົນ ກະຢາກໄດ້ໂຕສຸດທ້າຍເດີ ກະຄືລູກໝີ ລູກໝີອັນນີ້ນະ ບໍ່ຕ້ອງຖາມຫາເຈົ້າຂອງເດີ ກະຄືນ້ອງເງິນຊື້ເອງເນາະ. ນ້ອງເງິນຊື້ຕັ້ງແຕ່ປີ 2013 ເດີທຸກຄົນ ກະຄືນ້ອງເງິນນະ ໄປເດີນຫ້າງເນາະ ໄປເດີນຫ້າງ ນ້ອງເງິນກະເລີຍແບບວ່າ ເພາະວ່າຄືນ້ອງເງິນນະ ນ້ອງເງິນມັກເນາະ ນ້ອງເງິນມັກກະຕຸກກະຕາຢູ່ແລ້ວ ແຕ່ວ່າຕອນນັ້ນນ້ອງເງິນມາທຳງານ ເງິນເດືອນກະແຄ່ 5000 ເນາະທຸກຄົນ ແຕ່ວ່ານ້ອງເງິນນະຢາກໄດ້ແຮງໆ ແຕ່ວ່ານ້ອງເງິນກະ ເອົາເງິນອັນເດືອນທີ່ໄດ້ນະ ທຸກຄົນນະໄປຊື້ປະມານອັນ 500 ເພາະວ່ານ້ອງເງິນນະ ຄືແບບສະໄໝນັ້ນນ້ອງເງິນບໍ່ກ້າໃຊ້ເງິນ 400-500 ບາດເດ້ທຸກຄົນ, 20 30 ນ້ອງເງິນຍັງບໍ່ຄ່ອຍໃຊ້ເລີຍ. ແລ້ວບັດນີ້ນ້ອງເງິນຢາກໄດ້ແຮງ ກໍເລີຍແບບວ່າ ອັນ ຍອມເນາະ ຍອມຊື້ຫັ້ນນະທຸກຄົນ, ກະປະມານ 500 ກວ່າບາດເນາະ. ກະຄືແບບຊື້ກະຕຸ້ນໂຕນີ້ນະ ນ້ອງເງິນບໍ່ໄດ້ກິນຫຍັງ ບໍ່ໄດ້ກິນຫຍັງ ນ້ອງເງິນກະຍອມເນາະ ເພາະວ່າເຮັດຈັ່ງໃດເນາະ ເຮົາຢາກໄດ້ເນາະທຸກຄົນ ຢາກໄດ້ແລ້ວບັດນີ້ບັດ ຢາກໄດ້ແລ້ວບັດນີ້ເຮົາພັດອັນ ກະເສຍດາຍຢູ່ເງິນ ແຕ່ວ່າມັນກະຄືຄວາມສຸກຂອງນ້ອງເງິນນະເນາະ. ເພິ່ນກະຢູ່ກັບນ້ອງເງິນມາກະ 12 ປີແລ້ວທຸກຄົນ. ເພາະວ່ານ້ອງເງິນນະມາທຳງານ ແລ້ວກະມາຢູ່ກັບຄຸນນາຍຕັ້ງແຕ່ປີ 2013 ອັນນີ້ກະປີ 2025 26 ຈະເຂົ້າມາແລ້ວເນາະທຸກຄົນ, ກະຄື 10 ກວ່າປີເນາະ. ກະຕຸ້ນໂຕນີ້ກະອາຍຸເພິ່ນກະຊິປະມານ 10 ກວ່າປີຄືກັນເດີ. ອັນນີ້ຄືນ້ອງເງິນຊື້ເອງຄັ້ງແລກໃນຊີວິດເດີທີ່ໄດ້ ໄດ້ກໍບໍ່ແມ່ນຜູ້ໃດຊື້ໃຫ້ເດ້ ຊື້ເອງເດ້. ເພິ່ນກໍຊິນອນຢູ່ໃນແຈຈັ່ງຊີ້ລະ ນີ້ ທຸກຄົນກໍຊິນອນປະມານນີ້ລະ ນີ້ ກໍຊິຢູ່ຈັ່ງຊີ້ແຫຼະ ນ້ອງເງິນກໍຊິນອນຂ້າງໆນີ້ແຫຼະທຸກວັນ. ສຸດທ້າຍທ້າຍສຸດເດີທຸກຄົນ ກະຝາກເຂົ້າປຸ້ນແຫ້ງນ້ອງເງິນເດີ. ອັນນີ້ຈະ ອັນຕອນນີ້ນະ 50 ກຳນະໝົດແລ້ວເດີທຸກຄົນ ກະຍັງເຫຼືອ 100 ກຳເນາະ. ຜູ້ໃດຢາກໄດ້ກະທັກແຊັດກັນເຂົ້າມາໄດ້ເລີຍ ນ້ອງເງິນຈັດໂປຣໂມຊັນ. ປົກກະຕິນ້ອງເງິນຈະຂາຍຢູ່ຫໍ່ລະອັນ 20 ນ້ອງເງິນຊິແພັກເຊວອອກໄປ ນ້ອງເງິນຊິສັ່ງຂອງເຂົ້າມາໃໝ່ ນ້ອງເງິນຊິຂາຍຫໍ່ລະ 15 ບາດເດີທຸກຄົນ. ແຕ່ຄ່າສົ່ງນ້ອງເງິນຄິດເທົ່າເກົ່າເນາະ ກະຄື 60 ບາດນັ້ນເອງ. ເພາະສະນັ້ນຜູ້ໃດຢາກໄດ້ ຢາກເອົາໄປກິນ ໂອ້ ໃກ້ຊິສິ້ນເດືອນແລ້ວເນາະ ກະເຂົ້າມາຊື້ກັນຫຼາຍໆເດີທຸກຄົນ. ນ້ອງເງິນຂາຍຫໍ່ລະ 15 ບາດເດີ. ອັນນີ້ 100 ກຣາມເດ້ ບໍ່ແມ່ນ 50 ກຳເດ້ທຸກຄົນ 100 ກຳເດີທຸກຄົນ 100 ກຳ. ກະນ້ອງເງິນອັນຈັດໂປຣໂມຊັນຢູ່ ໄວໆເດີທຸກຄົນ ບໍ່ໄວເບິດໄດ໋ ຂາຍດີແຮງ. ໂອ້ໂຫ ເພາະວ່າຂອງທີ່ມັນເກັບໄດ້ນານ ບໍ່ບູດບໍ່ເນົ່າບໍ່ເໝັນເນາະ. ສຳລັບຄລິບນີ້ເນາະ ນ້ອງເງິນກະຊິຂໍໂຕລາໄປກ່ອນ ໄປເຮັດງານກ່ອນ. ພົບກັນໃໝ່ໃນຄລິບໜ້າ ມື້ອື່ນກະຊິໄປທຳງານຄືເກົ່ານັ້ນລະທຸກຄົນ ກະຊິຖ່າຍບັນຍາກາດທາງອັນເກົ່າຫັ້ນລະເນາະທຸກຄົນ. ກໍນ້ອງເງິນກະຂອບບຸນຂອບຄຸນພີ່ໆເພື່ອນໆເນາະ ທີ່ຄອຍຊັບພອດອຸດໜູນສິນຄ້ານ້ອງເງິນມາໂດຍຕະຫຼອດ. ເຖິງແມ່ນນ້ອງເງິນຈະເປັນຮ້ານເລັກໆ ແຕ່ລູກຄ້າກໍເຊື່ອໝັ້ນ ແລະ ເຊື່ອໃຈ ເພາະວ່ານ້ອງເງິນກໍຂາຍອັນໃຫ້ລູກຄ້າກໍໃນຄວາມຈິງໃຈເນາະທຸກຄົນ. ນ້ອງເງິນກໍຂໍຂອບຄຸນຂອບຄຸນ. ສຳລັບຄລິບນີ້ກໍຂໍໄປແລ້ວ ກໍຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ນ້ອງເງິນທຳຄລິບຕໍ່ໄປດ້ວຍນະຄະທຸກຄົນ. ສຳລັບຄລິບນີ້ກໍສະບາຍດີ ສະຫວັດດີ ບາຍບາຍ.